ດີ ສະບາຍດີ ສະຫວັດດີຄັບພີ່ນ້ອງ. ມື້ນີ້ກະຍິນດີເຂົ້າສູ່ຊ່ອງນັດບ່າວອຸດົມໄຊຕາມຄວາມເຊັ່ນເຄີຍເນາະພີ່ນ້ອງເນາະ. ເຊິ່ງວ່ານັດບ່າວອຸດົມໄຊກະຊິພາພີ່ນ້ອງເຮົາເດີນທາງອອກມາຍັງທີ່ເມືອງຂວານະ ໄປຫາຍັງທີ່ເມືອງສຳພັນເນາະ. ຖືວ່າຄັ້ງແລກໃນຊີວິດເນາະ ທີ່ວ່າອອກເດີນທາງໄກເນາະພີ່ນ້ອງ. ຈັ່ງຊັ້ນເຮົາກໍຊິຕິດຕາມໄປພ້ອມໆກັນວ່າ ການອອກເດີນທາງນັບແຕ່ເມືອງຂວາໄປຫາເມືອງສຳພັນເນາະ ເສັ້ນທາງເປັນແນວໃດ ເສັ້ນທາງເດີນເນາະພີ່ນ້ອງ. ອັນນີ້ກໍຊິເປັນເມືອງ ຈຸດເລີ່ມຕົ້ນຂອງເມືອງຂວາພີ່ນ້ອງເນາະ. ອັນນີ້ກໍຊິເປັນຂົວນ້ຳພາກເນາະ ເມືອງ ດຽວແປັບໜຶ່ງ ແປັບໜຶ່ງ ຂວາແຂວງຜົ້ງສາລີ. ອັນນີ້ກໍຊິເປັນເຂື່ອນນ້ຳອູພີ່ນ້ອງເນາະ ທາງເມືອງຂວາພີ່ນ້ອງ. ໂອ້ ສຸດຍອດພີ່ນ້ອງເອີຍ. ໂອ້ ສຸດຍອດ. ນີ້ ເຫັນບໍ່? ອັນນັ້ນກໍຊິເປັນຮ້ານສ້ອມແປງເນາະ ຮ້ານສ້ອມແປງຂອງຄົນຈີນເນາະ ລົງທຶນພີ່ນ້ອງເນາະນີ້. ອັນນີ້ຈະຢູ່ຍອດເທິງສຸດພີ່ນ້ອງເນາະ ທີ່ມາຣີວິວໃຫ້ພີ່ນ້ອງເຮົາໄດ້ຊົມນຳກັນພີ່ນ້ອງເນາະ. ອັນນີ້ກໍຊິເປັນຢູ່ດອຍຢູ່ເທິງ ຈາກຕອນແລງເນາະ ກໍຊິພາພີ່ນ້ອງເຮົາໄປຢາມຂ້າງໃນບ້ານເນາະ ກວ່າຈະຈົບຄລິບພຸ້ນແຫຼະເນາະພີ່ນ້ອງເນາະ. ນີ້ຈະເປັນເຮືອນລຸງພີ່ນ້ອງເນາະ ລຸງທາງອ້າຍຂອງເມຍພີ່ນ້ອງເນາະ. ໂອ້ ພີ່ນ້ອງ ສະລະຫວ່າງດິນກັບຫຼັງຄາມັນຈະຕໍ່ກັນເລີຍພີ່ນ້ອງ ບໍ່ແມ່ນວ່າປະຈານເດີພີ່ນ້ອງເດີ. ຊິພາພີ່ນ້ອງເຮົາເຂົ້າຂຶ້ນເມືອຕື່ມອີກເທື່ອໜຶ່ງພີ່ນ້ອງ. ສະໄຕລ໌ດຽວແບບນີ້ແຫຼະເນາະ ນີ້ ຂຶ້ນແບບນີ້ເນາະ ນີ້. ເມື່ອກີ້ເປ້ເຄື່ອງເມືອພີ່ນ້ອງ ດຽວນີ້ແຕ່ວ່າບໍ່ໄດ້ເປ້ກໍບຸນແລ້ວເດ້ພີ່ນ້ອງ. ອັນນີ້ຊິພາພີ່ນ້ອງເຮົາໄປເລາະກ່ອນເນາະ. ຖືວ່າໜ້າດິນນີ້ແມ່ນຢູ່ເທິງພູເຂົາເລີຍພີ່ນ້ອງ ນີ້ ເທິງຫຼັງຄາເຮືອນເລີຍເນາະ. ຖ້າມີຍ່າງໄດ້ກໍຈະກ່າຍໄປໄດ້ພີ່ນ້ອງເອີຍນະ. ອັນນີ້ກໍຖືວ່າຢູ່ເທິງເດ້ພີ່ນ້ອງ. ປາດໂທ້ ອັນນີ້ກໍຊິເປັນ ຈັກແມ່ນທາງລົດ ບໍ່ແມ່ນນະ ກໍບໍ່ຮູ້ທີນີ້ພີ່ນ້ອງ. ພາພີ່ນ້ອງເຮົາມາຕິດຕາມຊົມໄປເນາະ. ໂອ້ ພີ່ນ້ອງພຸ້ນ ເຫັນບໍ່? ອັນນັ້ນກໍຊິເປັນ ໜ້າຈະແມ່ນອັນ ປກສ ເນາະ ປະຈຳເມືອງສຳພັນເນາະ. ອັນນີ້ໜ້າຈະແມ່ນຕຶກ ສ ແລ້ວເນາະ. ນີ້ ນີ້ ຂຽວໆ ໜ້າຈະແມ່ນເນາະ ສົງໄສຢູ່ເນາະ. ບ່າວອຸດົມໄຊກໍບໍ່ເຄີຍມາຈັກເທື່ອດູເນາະພີ່ນ້ອງ ຄັ້ງແລກໃນຊີວິດເນາະ. ໂອ້ ຈັກລົດເຂົາເຮັດແນວໃດມາທາງໃດ. ເຮົາຊິພາໄປເລາະກ່ອນ ທາງໃດມາທາງໃດບາດນີ້. ໂອ້ ບໍ່ມີທາງຕິພີ່ນ້ອງ. ໂອ້ ສະມາໄພເດ້ ບໍ່ເຄີຍໄປຈັກເທື່ອເດ້ນີ້. ໂອ້ ອັນນີ້ຊິແມ່ນບ້ານບໍ? ອັນນີ້ໜ້າຈະແມ່ນຫ້ອງນ້ຳເກົ່າແຕ່ກີ້ພີ່ນ້ອງ. ໂອ້ ທາງໃດເປັນທາງໃດອັນນີ້ ກໍບໍ່ຮູ້ເດີນີ້. ນີ້ ຖືວ່າຢູ່ກາງຫຸບເຂົາເລີຍພີ່ນ້ອງເນາະ. ກະທາງນີ້ກໍຊິເປັນພູເນາະ ທາງນີ້ກໍຊິເປັນພູ ອັນນີ້ກໍຊິເປັນພູຄືກັນເນາະ ອ້ອມເລີຍເນາະ ອ້ອມບ້ານເນາະ ອ້ອມເມືອງ ຕົວເມືອງເລີຍເນາະ. ຖືວ່າຢູ່ກາງຫຸບເຂົາເລີຍເນາະພີ່ນ້ອງເນາະ ຢູ່ກາງຫຸບເຂົາ. ຖືວ່າບ້ານເມືອງນີ້ກໍລະອຽດອ່ອນເດ້ພີ່ນ້ອງເອີຍ ມີພູຜາປ່າໄມ້ດີເດ້ພີ່ນ້ອງ. ອັນນີ້ຈັກຊິແມ່ນຫຍັງຮູ້ແຫຼະ ຫ້ອງການແມ່ນຫຍັງຮູ້ແຫຼະ. ພີ່ນ້ອງພຸ້ນ ຖືວ່ານີ້ຢູ່ເທິງສຸດເລີຍ ຍອດພູເຂົາ ສຸດຍອດເລີຍພີ່ນ້ອງ. ໂອ້ ເຮືອນກໍບໍ່ແມ່ນແນວງ່າຍເດ້ພີ່ນ້ອງ ມີແຕ່ຄົນມີໝົດເດ້ພີ່ນ້ອງເດີ. ໂອ້ ອັນນັ້ນກໍຊິແມ່ນບ້ານພັກພີ່ນ້ອງ. ອັນນີ້ ມາບ້ານເມືອງສຳພັນກໍຈະໄດ້ພັກຢູ່ນີ້ເນາະ ຕຶກສາມຊັ້ນ. ໄປພີ່ນ້ອງ ອັນນີ້ຈະເປັນການຣີວິວ. ສຸດຍອດ ສຸດຍອດ ພີ່ນ້ອງເອີຍ. ປາດ ເຮັດຈັ່ງໃດກວ່າຈະມາຮອດນີ້. ຄັ້ງແລກທາງ ໂອ້ ພີ່ນ້ອງ ອະມະຕະສົມຄວນພີ່ນ້ອງ ເສັ້ນທາງເນາະ ກວ່າຈະມາຮອດພີ້ໄດ້ພີ່ນ້ອງເນາະ. ໃຊ້ເວລາຈາກເມືອງຮຸນມາຮອດອຸດົມໄຊກໍ 100 ກິໂລ, ຈາກອຸດົມໄຊມາຮອດເມືອງຂວາກໍ 90 ກິໂລ, ຈາກເມືອງຂວາປາດຮອດເມືອງສຳພັນກໍຢູ່ 50 ກິໂລ ພີ່ນ້ອງເນາະ. ຖືວ່າສົມຄວນນີ້ ພີ່ນ້ອງເນາະ, ກວ່າຈະມາຮອດພີ້ຈົນໄດ້ ພີ່ນ້ອງເນາະ. ໂອ້ ເສຍດາຍເນາະ. ເບິ່ງຈັກໜ້ອຍຈະພາພີ່ນ້ອງເຮົາໄປຣີວິວເຮືອນຊານບ້ານຊ່ອງເນາະ ເນາະ. ອັນນີ້ກໍຊິເປັນໜ້າບ້ານ. ອັນນີ້ເຈົ້າກົກພາເລົ່າ ເຈົ້າເລົ່າພາກິນ. ສະບາຍດີ ສະບາຍດີ. ພີ່ນ້ອງ ອັນນີ້ກໍຊິເປັນຕະຫຼາດໃນເມືອງ ພີ່ນ້ອງ ໃນເມືອງສຳພັນເນາະ, ຕອນກາງຄືນເນາະ ກໍປະມານນີ້ ພີ່ນ້ອງເນາະ. ອັນນີ້ທາງນີ້ຊິວ່າເທຄອນກຣີດ ຖືວ່າດີເດ້ເນາະ ພີ່ນ້ອງເນາະ. ນີ້ ອັນນີ້ກໍຊິເປັນຕະຫຼາດເສື້ອຜ້າເນາະ. ອໍ ມັນກໍຄ້າຍຄືກັນ ພີ່ນ້ອງເອີຍ. ເງິນລາວຂຶ້ນແລ້ວດຽວນີ້. ລົດໄຟກໍບໍ່ໄດ້. ອັນນີ້ກະລາຕີສະບາຍດີພີ່ນ້ອງ. ອັນນີ້ກະສຳລັບຕອນເຊົ້າເດີ ອັນນີ້ຕື່ນແຕ່ເຊົ້າມາເນາະພີ່ນ້ອງເນາະ ເພາະວ່າທາງລຸງເພິ່ນກະໄດ້ຈັດພາເຂົ້າພານ້ຳ ແມ່ນຫຍັງ ສູ່ຂວັນເນາະ ແມ່ນບໍ່? ຫຼັງຈາກເພິ່ນຮຽນຈົບຢູ່ ສສ ຫວຽດນາມມາເນາະນີ້. ອັນນີ້ກະທັກທາຍສະບາຍດີປ້າ. ອັນນີ້ກໍປ້າຄົນງາມເດ້ນີ້. ເພິ່ນກະກຳລັງໃຈພັກ. ອັນນີ້ປ້າຢູ່ເມືອງສຳພັນນີ້ ປ້າໃຫຍ່ ປ້ານ້ຳອູນີ້ ປ້າເຂື່ອນໄຟຟ້ານ້ຳອູນີ້ນີ້. ອັນນີ້ກໍຊິມີທາງອ້າຍນ້ອງທະຫານເຮົານີ້ ຖືວ່າມາຄົບໜ້າຄົບຕາ ເພື່ອໃນການແຕ່ງຄົບຄົວກິນ. ໂອ້ ເມນູໃນການແຕ່ງກິນກໍຊິມີຫຼາຍເນາະ ມີຫຼາກຫຼາຍສະໄຕ. ທັກທາຍສະບາຍດີ ນີຮາວ ຍໍຍົງ. ໂອ້ ຄົບຊຸດ. ອັນນີ້ເມນູຫຍັງນີ້? ສູດໄກ່ ສູດລວກໄກ່ອະ? ອັນນີ້ກ້ອຍໄຂ່ເດີ ກໍບໍ່ຮູ້ເດ້ນະ. ຄັ້ງແລກນີ້ມາກິນຢູ່ເມືອງສຳພັນນີ້. ອັນນີ້ມີປາມາປົກ ອັນນັ້ນກໍຊິເປັນໝໍ້ເອາະລາມເດີນີ້. ນີ້ ເຫັນບໍ່? ມື້ນີ້ກໍຊິເຮັດເມນູເນາະ ປະມານຢູ່ສອງສາມເມນູ ຖືວ່າຊິກິນນຳກັນເນາະພີ່ນ້ອງເນາະ. ເອົາແອະໄດ້ບໍ່? ຈັ່ງໃດກໍຕິດຕາມໃນຂັ້ນຕອນຕໍ່ໄປເນາະ ຈົນກວ່າຈະອະວະສານນັ້ນແຫຼະເນາະ. ນີ້ພີ່ນ້ອງ ໃນທີ່ສຸດເນາະ ກໍຈະໄດ້ເຮັດຂໍ້ເຮັດຂວັນເນາະ ເຫັນບໍ່ນີ້? ເຮັດຂອງປະເພນີກໍຈະບໍ່ແຕກຕ່າງຫຍັງກັບບ້ານເຮົາພີ່ນ້ອງເນາະ ກໍຊິມີພາເຂົ້າພາຂວັນ ມີເຫຼົ້າໄຫ້ໄກ່ໂຕ ມີເຫຼົ້າຂາວສອງແກ້ວ ກໍຊິມີໄຂ່ ມີໄກ່ ມີໝູເນາະ. ອັນນີ້ກໍສູ່ຂວັນໂດຍໝູເດີພີ່ນ້ອງເດີ ອັນນີ້ເນາະ. ອັນນີ້ກໍຮີດຄອງປະເພນີອັນດີງາມຂອງຊົນເຜົ່າເນາະ ສຳລັບອັນນາຊາວເມືອງສຳພັນເນາະ ແຂວງຜົ້ງສາລີນັ້ນເອງເນາະພີ່ນ້ອງເນາະ. ນີ້ ອັນນີ້ແຫຼະ ສູ່ຂວັນລູກຜູ້ເປັນລຸງຜູ້ນີ້ພີ່ນ້ອງ ອັນຫວີຜົມນີ້ ກຳລັງຫວີຜົມນີ້ເນາະ ເຊິ່ງວ່າເພິ່ນໄດ້ຮຽນຈົບມາແຕ່ ສສ ຫວຽດນາມເນາະ ມານີ້ເພິ່ນກໍຈະໄດ້ທຳອູສູ່ຂວັນເພື່ອຮັບປີຕໍ່ໄປພີ່ນ້ອງເນາະ. ຮີດຄອງປະເພນີເຂົາຈະເປັນແບບນີ້ເນາະ. ອັນນີ້ກໍຈະເປັນພິທີບາສີສູ່ຂວັນເນາະ ຕ້ອນຮັບໃບປະກາດພີ່ນ້ອງເນາະ ສະນີຍະບັດເນາະ. ຫຼັງຈາກເສັດພິທີສູ່ຂວັນແລ້ວ ກໍຊິໄດ້ມອບຂອງມອບຂວັນພີ່ນ້ອງແນ່ໆ. ຫຼັງຈາກທີ່ສູ່ຂວັນແລ້ວ ເພິ່ນກໍຊິໄດ້ເອົາເຫຼົ້າ. ເອົາລະພີ່ນ້ອງເນາະ ອັນນີ້ກໍຊິເຖິງສຸດທ້າຍກັນແລ້ວເນາະ. ສຸດທ້າຍນີ້ລະ ບ່າວດົມໄຊກໍຊິລາພີ່ນ້ອງ FC ທຸກທ່ານທີ່ຕິດຕາມຊົມຈົນເຖິງສຸດທ້າຍ ເຖິງສຸດທ້າຍນີ້ເນາະ ກໍຊິຈົບຄລິບໄວ້ສ່ຳນີ້ເນາະ. ຖ້າຖືກໃຈຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ່າວດົມໄຊເດີພີ່ນ້ອງ. ຂໍຂອບໃຈ. ອັນນີ້ກໍຊິເປັນເຂື່ອນນ້ຳອູ ເຂື່ອນນ້ຳອູຢູ່ທາງແຂວງຜົ້ງສາລີພີ່ນ້ອງເນາະ ທາງເມືອງຂວາເນາະ. ສຸດຍອດເລີຍພີ່ນ້ອງເອີຍ. ອັນນີ້ຊິມຸ່ງໜ້າໄປທາງໜ້ານີ້ພີ່ນ້ອງນີ້ ເຫັນບໍ່?